ຈະຮຽນຫຍັງດີ? ມື້ນີ້ຊິມາເວົ້າເລື່ອງລະບົບການສຶກສາ ຫຼັງຈາກທີ່ເຮົາຮຽນຈົບມັດທະຍົມປາຍແລ້ວອະ ຊິໄປຮຽນຫຍັງ? ຄວນຈະມີທາງເລືອກ ມີພາບລວມຂອງລະບົບການສຶກສາ. ກໍເຄີຍຄິດວ່າເປັນຫຍັງທາງກະຊວງການສຶກສາຈຶ່ງບໍ່ມີການອອກລາຍການບໍ ການກ່າວປາຖະກະຖາກ່ຽວກັບພາບລວມການສຶກສາຫຼັງຈາກທີ່ຮຽນຈົບ ມ.7 ເພື່ອໃຫ້ນັກຮຽນໄດ້ເລືອກທີ່ຈະຮຽນ ເລືອກທີ່ຈະຮຽນໃນສິ່ງທີ່ຕົວເອງມັກ ສິ່ງທີ່ສາມາດປະກອບອາຊີບໄດ້. ລຸ້ນຂ້າພະເຈົ້າກໍລຸ້ນ ມ.6 ສຸດທ້າຍ ສ່ວນຫຼາຍກໍບໍ່ໄດ້ຄຳແນະນຳ. ເຄີຍໄດ້ຄຳແນະນຳສອງເທື່ອ. ເທື່ອທີໜຶ່ງກໍຄື ມີວິທະຍາໄລຕົວໜຶ່ງເຂົ້າໄປແນະນຳ ທຳອິດຄິດວ່າຊິໄດ້ຄຳແນະນຳດີໆ ສຸດທ້າຍມີແຕ່ໄປຊວນນັກຮຽນໃຫ້ໄປຮຽນວິທະຍາໄລນັ້ນໆ ກໍເລີຍບໍ່ແມ່ນແນວ. ຊຸດທີສອງມາ ຕອນນັ້ນມະຫາວິທະຍາໄລສຸພານຸວົງຫາກໍເປີດໄດ້ຢູ່ 3-4 ປີ ແລະ ຄະນະສະຖາປັດຫາກໍເປີດໃນປີນັ້ນ. ອາຈານທາງຄະນະສະຖາປັດມາດີໃຈ ຈະໄດ້ຄຳແນະນຳດີໆແລ້ວ ສຸດທ້າຍກໍມີແຕ່ມາຊັກຊວນໃຫ້ນັກຮຽນໄປຮຽນຄະນະສະຖາປັດ ບໍ່ໄດ້ຄືກັນ. ນັ້ນກໍຄືຄ້າຍໆຄືກັນກັບເວົ້າແຕ່ເລື່ອງດີຂອງຕົວເອງອະ ເວົ້າແຕ່ເລື່ອງດີໆຂອງສະຖາບັນຕົວເອງອະ ໃຫ້ດຶງໃຫ້ຄົນມາຮຽນ. ກໍຄ້າຍໆຄືກັນກັບຕອນພະພຸດທະເຈົ້າເຂົ້າໄປຫາຊາວກະລາມະໂຄດ ແລ້ວຊາວກະລາມະໂຄດກໍເວົ້າວ່າ ຜ່ານມາກໍເຄີຍມີສາສະໜາ ແລະ ຄຳສອນຂອງສາສະໜາມາ ແຕ່ສ່ວນຫຼາຍຈະມາເວົ້າແຕ່ເລື່ອງດີໆຂອງສາສະໜາ ເວົ້າແຕ່ເລື່ອງດີໆຂອງຄຳສອນຂອງຕົວເອງ. ຫຼາຍໆສາສະໜາ ຊາວກະລາມະໂຄດກໍບໍ່ຮູ້ວ່າຊິເຊື່ອຖືສາສະໜາໃດດີ. ພະພຸດທະເຈົ້າກໍເລີຍສ້າງ 10 ຫຼັກປະການຂອງກະລາມະສຸໃຫ້ກັບຊາວກະລາມະໂຄດວ່າ ຢ່າເພິ່ງເຊື່ອ ຢ່າເພິ່ງເຊື່ອ ຢ່າເພິ່ງເຊື່ອ. ດີນະ ໃຜຢາກຮູ້ກໍເຂົ້າໄປເບິ່ງໃນເຟສບຸກຂອງຂ້າພະເຈົ້າໄດ້ເນາະ ເປັນຄຳສອນຂອງພະພຸດທະເຈົ້າ 10 ຫຼັກປະການຂອງກະລາມະສຸ. ລະບົບການສຶກສາຫຼັງຈາກທີ່ເຮົາຮຽນຈົບມັດທະຍົມ ຈະມີຢູ່ສາມລະດັບຫຼັກໆ ນັ້ນກໍຄື ມະຫາວິທະຍາໄລ, ວິທະຍາໄລ ແລະ ເຕັກນິກວິຊາຊີບ. ມະຫາວິທະຍາໄລຈະເປັນສະຖາບັນການສຶກສາຂອງລັດໂດຍສະເພາະ ຢູ່ໃນລາວຈະບໍ່ມີຂອງເອກະຊົນນະ ມະຫາວິທະຍາໄລມີແຕ່ຂອງລັດ. ແລະ ການຮຽນການສອນໃນເກືອບທຸກໆຄະນະໃນມະຫາວິທະຍາໄລຈະໄປເຕີມເຕັມຊັບພະຍາກອນໃຫ້ກັບທຸກໆກະຊວງຂອງລັດຖະບານ. ເຫັນບໍ່? ສ່ວນຫຼາຍຈະເນັ້ນໄປທີ່ການເຮັດວຽກລັດ, ແຕ່ກໍມີຫຼາຍຄະນະທີ່ເຮົາຮຽນຈົບແລ້ວສາມາດປະກອບອາຊີບ, ຮຽນຈົບແລ້ວສາມາດໄປເຮັດວຽກເອກະຊົນ, ຮຽນຈົບແລ້ວສາມາດເຮັດທຸລະກິດຂອງຕົວເອງ, ຢ່າງເຊັ່ນ ນິຕິສາດ, ລັດຖະສາດກໍໄດ້, ສະຖາປັດກໍໄດ້, ເສດຖະສາດກໍໄດ້, ສຶກສາສາດດ້ານພາສາຕ່າງໆ ກໍສາມາດເຮັດວຽກນອກໄດ້, ເຮັດວຽກເອກະຊົນໄດ້. ແຕ່ສ່ວນຫຼາຍຈະເນັ້ນໄປທີ່ຫຼັກວິຊາການຂອງລັດຖະບານ, ໂຄງການຕ່າງໆຂອງລັດຖະບານ. ເພາະສະນັ້ນຈະບໍ່ໄດ້ເນັ້ນເລື່ອງປະຕິບັດຕົວຈິງ. ຄິດກ່ອນທີ່ຈະຮຽນມະຫາໄລວ່າເປັນສິ່ງທີ່ຕົວເອງມັກບໍ່? ຮຽນຈົບມາແລ້ວຕົວເອງຊິໄດ້ວຽກບໍ່? ວຽກລັດບໍ່? ຖ້າບໍ່ໄດ້ວຽກລັດ, ສາຍທີ່ເຮົາຈະຮຽນນັ້ນມີປະໂຫຍດແກ່ດ້ານອື່ນບໍ່? ເຮົາຊິມາເຮັດທຸລະກິດຂອງຕົວເອງໄດ້ບໍ່? ຫຼືເຮົາຊິໄປເຮັດວຽກໃຊ້ຄວາມຮູ້ຕົວນັ້ນໄປປະກອບອາຊີບກັບບໍລິສັດ, ກັບເອກະຊົນໄດ້ບໍ່? ແລ້ວຄ່ອຍເລືອກຮຽນ. ສອງ ວິທະຍາໄລ. ວິທະຍາໄລແບ່ງອອກເປັນສອງສະຖາບັນ ກໍຄື ວິທະຍາໄລຂອງລັດ ແລະ ວິທະຍາໄລເອກະຊົນ. ວິທະຍາໄລຂອງລັດສ່ວນຫຼາຍກໍເນັ້ນໄປທີ່ການຮັບໃຊ້ຊາດຄືກັນ, ວິທະຍາໄລຄູ. ສ່ວນວິທະຍາໄລຂອງເອກະຊົນຈະເນັ້ນໜັກໆໄປທີ່ເລື່ອງຜະລິດພະນັກງານເຂົ້າກັບບໍລິສັດ, ຜະລິດ ອາດຈະມາເຮັດທຸລະກິດສ່ວນຕົວກໍໄດ້, ຄວາມຮູ້ຈາກວິທະຍາໄລ, ແຕ່ຈະເນັ້ນຫຼັກໆໄປທີ່ອອກມາເພື່ອເປັນພະນັກງານຂອງບໍລິສັດຕ່າງໆ. ເຕັກນິກວິຊາຊີບ. ເຕັກນິກວິຊາຊີບຈະເນັ້ນໜັກໆໄປທີ່ສ້າງວິຊາອາຊີບຂອງຕົວເອງ, ຮຽນຮູ້ດ້ວຍຫຼັກການລົງມືປະຕິບັດຕົວຈິງ, ບໍ່ແມ່ນທິດສະດີ. ນັ້ນດີນະ, ຖ້າເຮົາຮຽນຈົບມາ ຫຼັກເຕັກນິກວິຊາຊີບຈະມີຫຼາຍ ຊ່າງຕ່າງໆ, ຄົວກິນ, ພວກຕັດຫຍິບເສື້ອຜ້າຕ່າງໆ ກໍເຂົ້າຢູ່ໃນເຕັກນິກວິຊາຊີບ. ຊ່າງນ້ຳປະປາ, ຊ່າງໄຟຟ້າ, ຊ່າງກົນຈັກ, ຊ່າງສ້ອມແປງ ແມ່ນຫຍັງ ຢູ່ໃນເຕັກນິກວິຊາຊີບ. ເລືອກເບິ່ງວ່າເຮົາຊິໄປຮຽນສາຍໃດ, ຮຽນຈົບແລ້ວເຮົາໄດ້ວຽກບໍ່? ຖ້າບໍ່ໄດ້ວຽກແລ້ວ ມາປະກອບອາຊີບຂອງຕົວເອງໄດ້ບໍ່? ຈຶ່ງຄ່ອຍໄປຮຽນ. ບໍ່ແມ່ນວ່າເຮັດຕາມໝູ່, ຄິດຕາມໝູ່, ໄປຕາມຄວາມຝັນຂອງພໍ່ແມ່, ໄປຕາມຄວາມຝັນຂອງພີ່ນ້ອງ, ຂອງຄົນທີ່ເຂົາເຈົ້າເຮັດຄວາມຝັນຂອງຕົວເອງແລ້ວ ບໍ່ໄດ້ແລ້ວ ຍົກຄວາມຝັນມາໃຫ້ຕົວເອງໄປເຮັດແທນ. ບໍ່ແມ່ນ, ຕ້ອງເຮັດດ້ວຍຄວາມຝັນຂອງຕົວເອງ. ສຶກສາດີໆວ່າຕົວເອງຮຽນຈົບມາແລ້ວໄດ້ວຽກບໍ່? ຖ້າບໍ່ໄດ້ວຽກ, ຄວາມຮູ້ນັ້ນຈະຍັງມີປະໂຫຍດກັບຕົວເອງບໍ່? ບໍ່ແມ່ນກະໂຈມຕາມໝູ່, ໝູ່ໄປຮຽນມະຫາໄລກໍໄປຕາມໝູ່, ສຸດທ້າຍມາເຮັດວຽກລັດ 4 5 6 7 ປີແລ້ວອອກ, ແຮ່ງເສຍເວລາ. ຕ້ອງເບິ່ງພາບລວມໃຫ້ອອກ. ຂ້າພະເຈົ້າກໍຕອນໄປຮຽນປີ 2, ປີ 2 ເຂົ້າໄປຮຽນຢູ່, ເຂົ້າໄປຢູ່ຫໍພັກໃນ ໄດ້ເຈີພະນັກງານມາເຊື່ອມຕໍ່. ອ້າຍຈັກປີ ອ້າຍໄດ້ລັດຖະກອນ? ອ້າຍ 7 ປີ. ເອົ້າ ລຸ້ນພະນັກງານມາເຊື່ອມຕໍ່ 7 ປີ ແລ້ວລຸ້ນເຮົາລະຈັກປີ? ເຫັນບໍ່? ມັນຕ້ອງມີຄຳຖາມ, ກໍເລີຍຕັດສິນໃຈເຮັດທຸລະກິດຂອງຕົວເອງ. ເພາະສະນັ້ນ ຄິດເບິ່ງວ່າສິ່ງທີ່ເຮົາຮຽນນັ້ນມີປະໂຫຍດບໍ່? ບໍ່ໄດ້ວຽກແລ້ວຍັງມີປະໂຫຍດແກ່ທຸລະກິດຂອງຕົວເອງບໍ່? ແລ້ວຈຶ່ງຄ່ອຍໄປຮຽນ ຫຼື ສາມາດປ່ຽນວິຊາຮຽນໄດ້. ທ່ານສາມາດເລືອກຮຽນສາຍທີ່ ທ່ານອາດຈະຮຽນສາຍທີ່ທ່ານບໍ່ມັກໄດ້ໃນ 3 ປີ 4 ປີ, ແຕ່ທ່ານບໍ່ສາມາດເຮັດວຽກໃນສາຍທີ່ທ່ານບໍ່ມັກນັ້ນໄດ້ໄປຕະຫຼອດຊີວິດ. ຂອບໃຈ. ຝາກກົດຕິດຕາມແດ່ເພື່ອສ້າງກຳລັງໃຈໃຫ້.